ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊີຣີຄຳຖາມທີ່ຖືກຖາມຫຼາຍທີ່ສຸດ ແລະ ຫົວຂໍ້ສຳລັບພວກເຮົາໃນມື້ນີ້ແມ່ນ ເປັນຫຍັງຜູ້ຄົນຈຶ່ງໂຫຍຫາຄວາມຮັກ? ຄືກັນກັບດອກໄມ້ທີ່ຕ້ອງການແສງແດດ ແລະ ແມງກະເບື້ອຕ້ອງການດອກໄມ້, ມະນຸດເຮົາເອງກໍຕ້ອງການຄວາມຮັກ. ພວກເຮົາຢູ່ກັນເປັນສັງຄົມໂດຍທຳມະຊາດ, ຄວາມຕ້ອງການສຳລັບການເຊື່ອມຕໍ່ ແລະ ຄວາມຮັກຝັງຮາກເລິກຢູ່ໃນທຳມະຊາດຂອງພວກເຮົາ. ນອກຈາກອາຫານ ແລະ ຄວາມປອດໄພ, ຄວາມຮັກ ແລະ ຄວາມເປັນເຈົ້າຂອງແມ່ນຄວາມຕ້ອງການທີ່ແທ້ຈິງຂອງມະນຸດ. ດັ່ງນັ້ນ, ການຂາດຄວາມຮັກສາມາດນຳໄປສູ່ຄວາມຮູ້ສຶກຂອງຄວາມໂດດດ່ຽວ, ຄວາມວ່າງເປົ່າ, ຄວາມສິ້ນຫວັງ ແລະ ວິກິດການທີ່ມີຢູ່ແລ້ວ. ນັ້ນແມ່ນເຫດຜົນທີ່ນັກຂຽນນະວະນິຍາຍຊາວອາເມລິກັນທີ່ມີຊື່ວ່າ ທ່ານ ເຮນຣີ ມິລເລີ ໄດ້ເວົ້າວ່າ, ສິ່ງດຽວທີ່ພວກເຮົາບໍ່ເຄີຍໄດ້ຮັບພຽງພໍແມ່ນຄວາມຮັກ ແລະ ສິ່ງດຽວທີ່ພວກເຮົາບໍ່ເຄີຍໃຫ້ພຽງພໍກໍແມ່ນຄວາມຮັກ. ພະຄຳພີໄບເບິນໄດ້ບອກພວກເຮົາວ່າ ເຮົາຖືກສ້າງຕາມຮູບລັກສະນະຂອງພະເຈົ້າ, ເຊິ່ງນັ້ນໝາຍຄວາມວ່າພວກເຮົາມາຈາກພະເຈົ້າ ຜູ້ເຊິ່ງເປັນຄວາມຮັກອັນບໍລິສຸດ ແລະ ສົມບູນແບບ. ນັ້ນແມ່ນເຫດຜົນທີ່ວ່າພວກເຮົາຖືກອອກແບບມາເພື່ອຮັກ ແລະ ຖືກຮັກ. ຢ່າງໃດກໍຕາມ, ຄວາມຮັກຂອງມະນຸດແມ່ນພຽງແຕ່ສະທ້ອນໃຫ້ເຫັນເຖິງຄວາມຮັກຂອງພະເຈົ້າເທົ່ານັ້ນ. ຄືກັນກັບທີ່ແສງເດືອນແມ່ນແສງສະທ້ອນຂອງແສງແດດ. ເພື່ອຈະເຂົ້າໃຈຄວາມຮັກໄດ້ຢ່າງແທ້ຈິງ ແລະ ມີຄວາມສຸກກັບຄວາມຮັກຢ່າງສົມບູນແບບ, ທ່ານຈຳເປັນຕ້ອງເຂົ້າມາຫາພະເຈົ້າ. ບໍ່ຄືກັບຄວາມຮັກຂອງມະນຸດ, ຄວາມຮັກຂອງພະເຈົ້າແມ່ນອຸດົມສົມບູນ, ບໍ່ມີເງື່ອນໄຂ ແລະ ເປັນຄວາມຮັກທີ່ເສຍສະຫຼະ. ຄວາມຮັກນີ້ຖືກເປີດເຜີຍຢ່າງສົມບູນໃນພະເຢຊູ. ບໍ່ມີໃຜສາມາດໃຫ້ຄວາມຮັກ, ການໃຫ້ອະໄພ, ການຍອມຮັບ ແລະ ເສລີພາບທີ່ພະເຢຊູມອບໃຫ້ແກ່ທ່ານໄດ້. ຄວາມຮັກອັນສູງສົ່ງນີ້ສາມາດຍົກລະດັບຊີວິດຂອງທ່ານ ແລະ ເຮັດໃຫ້ຄວາມປາດຖະໜາອັນເລິກເຊິ່ງຂອງທ່ານສຳເລັດ. ສົນທະນາກັບພວກເຮົາເພື່ອຮຽນຮູ້ເພີ່ມເຕີມ. ຂໍພະເຈົ້າອວຍພອນ.